ກາບທັກທາຍສະບາຍດີເບິດທຸກຄົນທຸກຄົນເນາະ. ມື້ນີ້ກະ ສະບາຍດີ. ມື້ນີ້ກະຊິໄປຖ່າຍນ້ອງສາວຜູ້ໜຶ່ງທີ່ມີ FC ເພິ່ນບອກໃຫ້ໄປຖ່າຍ. ກະອາຍຸປະມານຢູ່ເທົ່າໃດ ຈັກປີລະ? ປະມານ 13 14 ປີ. 13 14 ປີ ທີ່ຢູ່ກັບປູ່ກັບຍ່າຕອນນີ້ ແລ້ວກະມີນ້ອງນຸ່ງລາວປະມານຈັກຄົນ? ປະມານຫ້າຫົກຄົນ. ປະມານຫົກຄົນ ແຕ່ວ່າກໍບໍ່ຮູ້ລາຍລະອຽດ. ໂອເຄ ໂອເຄ ມີແຕ່ວ່າເປັນຈັ່ງໃດກໍຊິໄປຖາມເພິ່ນຢູ່ເຮືອນເລີຍ ເພິ່ນຢູ່ເຮືອນຫຼືບໍ່ກໍແຕ່ວ່າຊິໄປຫາຢູ່ເຮືອນເລີຍເນາະ. ແມ່ນ ໂອເຄ ໄປກັນເລີຍ. ອັນນີ້ກໍຫຼັງໜຶ່ງພີ່ນ້ອງເອີຍ ເຮືອນທີ່ບ່າວເຈັບພາມາ ແຕ່ບໍ່ຮູ້ວ່າມັນຊິຜ່ານຫຼືບໍ່ ສຳລັບການທີ່ຈະໃຫ້ທາງອ້າຍບ່າວຈື່ທອງເພິ່ນຊິມາຊ່ອຍເຫຼືອເນາະ. ແຕ່ເປັນຈັ່ງໃດກໍຊິຖ່າຍໃຫ້ເບິ່ງພີ່ນ້ອງ ສະພາບເຮືອນຊານບ້ານຊ່ອງຂອງເພິ່ນແມ່ນປະມານນີ້ພີ່ນ້ອງ. ບ່າວເຈັບກຳລັງ ດຽວຊິຖ່າຍອ້ອມຮອບກ່ອນ. ພີ່ນ້ອງ ສຳລັບເຮືອນຄົວກັບເຮືອນໃຫຍ່ກໍຕິດກັນເລີຍພີ່ນ້ອງ ບ່ອນເຮັດກິນກັບບ່ອນນອນກໍຕິດກັນເລີຍ. ເຮືອນຄົວເພິ່ນຈະແອ້ມດ້ວຍໄມ້ເຮ້ຍພີ່ນ້ອງ ແລ້ວກະມຸງດ້ວຍກະສອບ ຫຼື ຜ້າບັດພີ່ນ້ອງ. ກໍຍັງເດີນທາງຕໍ່ພີ່ນ້ອງເອີຍ ຈະໄປເຮືອນຫຼັງໜຶ່ງອີກ. ປາດ FC ບ່າວເຈັບນີ້ຫຼາຍຂະໜາດເນາະ ນີ້ FC ບ່າວເຈັບ ນີ້ ມີທັງຜູ້ແສບ ຜູ້ສາວ ຜູ້ບ່າວ ຜູ້ແກ້ວ ສີ່ຄົນພີ່ນ້ອງເອີຍ FC ບ່າວເຈັບ. ນີ້ ໂອ້ ນີ້ເດ້ ເຮືອນຫຼັງໜຶ່ງພີ່ນ້ອງເອີຍ ທີ່ບ່າວເຈັບພາມາ. ສະບາຍດີ. ມາເກົ້າຄົນ. ໂອ້ ເຮືອນຕົວນີ້ ເບິ່ງຊິຖ່າຍເຮືອນກ່ອນ ຂະໜາດເຮືອນ. ທັກທາຍສະຫວັດດີ ສະບາຍດີເດີ FC ທາງເຂົ້າມາຕິດຕາມ ແລະ ຮັບຊົມ. ຂໍອະນຸຍາດຖ່າຍທາງໃນເດີພີ່ນ້ອງເດີ. ເຮືອນເພິ່ນກໍມຸງສັງກະສີຢູ່ເນາະ ເຮືອນແປ້ນຢູ່ ແຕ່ວ່າບໍ່ໄດ້ ເຮືອນຫຼັງນີ້ບໍ່ໄດ້ເປັນປະເດັນຢູ່ບ່ອນເຮືອນດອກ ປະເດັນບ່ອນທີ່ວ່າຢູ່ໃນເຮືອນນີ້ມີສະມາຊິກຈັກຄົນ. ຈັກຄົນລະຢູ່? ເກົ້າ. ສະບາຍດີ. ເກົ້າ. ສະບາຍດີ. ສະບາຍດີ. ເກົ້າຄົນ. ເກົ້າຄົນ. ຢາກຮູ້ຫຍັງຖາມຂ້ອຍກໍໄດ້. ເອົ້າ ແທ້ ຖາມເລີຍຊັ້ນ. ຂ້ອຍຮູ້ເດ້. ບໍ່ ບ່າວເຈັບເພິ່ນຮູ້ພີ່ນ້ອງເອີຍເນາະ. ຂ້ອຍຮູ້ ເພາະວ່າຂ້ອຍເຄີຍໄປຖ່າຍເທື່ອໜຶ່ງ. ນີ້ບໍ່? ອໍ ແລ້ວຄັນຊັ້ນແລ້ວ ເອົາ ເຂົ້າປະເດັນເລີຍ ຄຳຖາມແລກເລີຍ. ເກົ້າຄົນນີ້ແມ່ນມີໃຜແດ່ ເກົ້າຄົນນີ້? ມີໃຜ ມີແມ່ເຖົ້າ ແລ້ວກໍພໍ່ເຖົ້າ ແລ້ວກໍໃກ້ນັ້ນກໍຫຼານເພິ່ນ. ຫຼານ. ໝົດຫຼານ. ຫຼານ. ພໍ່ແມ່ເພິ່ນເດ? ແມ່ເພິ່ນ ແມ່ເພິ່ນເອົາຜົວໃໝ່. ປະຫຼານໃຫ້ແມ່ລ້ຽງ. ແມ່ນໆ. ເອີ ໄປທຳງານວຽງ. ໄປທຳງານ. ໂອ້ ໄປກັບຜົວເລີຍ. ໄປທຳງານ ຫາເງິນ. ໂອ້ ໄປທຳງານ. ຫາເງິນນີ້ຍັງຊິມາບໍ່ ຫຼືວ່າແນວໃດ ຫຼືວ່າປະເລີຍນີ້? ເຂົາມາ ມາ ແຕ່ວ່າບໍ່ຮູ້ວ່າມາມື້ໃດ ແຕ່ວ່າໄປຫາເງິນນີ້ນະ. ຫາເງິນ. ໂອ້ ໄປຫຼາຍປີແລ້ວບໍ່ແມ່? ບໍ່ ບໍ່ ບໍ່ປີ ປະມານລະ 2 ເດືອນ 2-3 ເດືອນນີ້ແຫຼະ. 4 ເດືອນ. 4 ເດືອນ. ອໍ 4 ເດືອນ. ແລ້ວຝາກເງິນມາໃຫ້ຢູ່ບໍ່? ປະແວວຜັກດອງໃຫ້ໄໝ? ປະຍິງແວວດອງ. ມີ ມີ 2 ເດືອນ 3 ລ້ານ ໃຫ້ຊື້ເຂົ້າ ຊື້ເຂົ້າໃຫ້ລູກເພິ່ນ. ຄືເຂົ້າກິນມີແຕ່ອາໄສນຳຜູ້ໄປເຮັດວຽກຢູ່ວຽງຫັ້ນເນາະ. ເອີ ແມ່ນ. ແຕ່ວ່າຢູ່ນີ້ບໍ່ໄດ້ເຮັດ ເຮັດໄຮ່ເຮັດນາເນາະ. ເອີ ບໍ່ມີ. ລາວເຖົ້າ ອັນນີ້ລາວເຖົ້າ ພໍ່ ລູກຫຼານ ລູກໃຫຍ່ ຫຼານໃຫຍ່ ນ້ອຍໆນີ້ ຊ່ຳນີ້ຫຍັງກໍມີນີ້. ເພິ່ນ ເດ້ ເດ້ ເດ້. ອັນນີ້ບໍ່ລູກກົກ? ບໍ່ແມ່ນ. ບໍ່ແມ່ນ ຫຼານ. ນີ້ຜູ້ນັ້ນແຫຼະລູກລາວ ຢູ່ ອໍ ຢູ່ພຸ້ນພີ່ນ້ອງເອີຍ ພຸ້ນ ພຸ້ນ ພຸ້ນ. ຫຼານ ລູກຫຼານ ຫຼານ. ຄືວ່າ ຂໍອະນຸຍາດເຂົ້າໄປຖ່າຍຢູ່ໃນໄດ້ບໍ່? ໄດ້. ໜ້ອຍໜຶ່ງ. ໄດ້. ໄດ້. ຕາມສະບາຍ. ເອີ ເຮືອນຊານບ້ານຊ່ອງເພິ່ນນັ້ນແຫຼະພີ່ນ້ອງເອີຍ. ປາດ ມືດຂະໜາດ ບໍ່ມີໄຟຟ້າບໍ່ນີ້? ບໍ່ມີໄຟຟ້າບໍ່? ຢູ່ນີ້. ບໍ່ມີ. ອໍ ເຈົ້າຢູ່ນີ້ບໍ່? ຮະ? ແມ່ເດັງນະ. ໄຕ. ໄຕ. ອໍ ນັ້ນແຫຼະ ຢູ່ເກົ້າຄົນພີ່ນ້ອງເອີຍ ລວມທັງໝົດ 11 ຄົນຢູ່ນີ້. ແມ່ນ ອັນນີ້ກໍດັກກໍເຂົ້າໄປອັນນັ້ນ ງາຍ ງາຍ ໃຜງາຍ ຕໍ່ນຳເຂົາບໍ່? ຕໍ່ນຳເຂົາ ຂໍນຳເຂົາ ບໍ່ມີ ບໍ່ມີ ໄຟບໍ່ມີ ເພິ່ນຕໍ່ນຳເຂົາ ຂໍເອົາ ແມ່ນ. ກໍອັນນີ້ ເຮັດໄຮ່ເຮັດນາເນາະ ເອົາເດ້ ເອົາໄປບໍ່ໄດ້ ບໍ່ສະບາຍ ດິນດອນຕອນຫຍ້າບໍ່ມີ ບໍ່ມີ ສວນກໍບໍ່ມີ. ອັນນີ້ດິນໃຜແມ່ນ? ມັນໄດ້ໄປຢູ່ລອຍກອງ ມັນໄດ້ກັບອັດ ດິນເຂົາ ມັນກໍເຂົາ ໂອ້ ນີ້ແຫຼະນະ ລູກເພິ່ນເນາະ. ຊື່ຈັ່ງໃດລະ? ໂອ້ ຮະ? ໂອ້ ຊື່ໂອ້ບໍ່? ທາງອ້າຍນ້ອງ ຈັກຄົນ? ບໍ່ແມ່ນຕື່ນແຕ່ນ້ອຍບໍ່ນະ? ສອງຄົນອ້າຍນ້ອງ. ບໍ່ໄດ້ຊື້ຂະໜົມສ່ຳໃຫ້ເດັກນ້ອຍ. ມີແຕ່ ຫົກ ຫົກຄົນ ຫຼານ ລ້ຽງລູກ ລ້ຽງລູກຫັ້ນ ຫົກຄົນເນາະ. ສອງເຖົ້າລ້ຽງຫຼານຫົກຄົນ. ລ້ຽງ ມັນກໍຊິຫົວເລີຍ ໄປສອນ ສອງເຖົ້າລ້ຽງຫຼານຫົກຄົນພີ່ນ້ອງ. ງາມເດ້ພີ່ນ້ອງເດ້. ຮູ້ຈັກບ່າວເຈັບບໍ່? ໂອ້ ບ່າວເຈັບຖືວ່າດັງ ດັງແລ້ວເນາະ ບ່າວເຈັບເນາະ. ແມ່ນ ດັງ ດັງ ດັງ. ຮູ້ເບິດເລື່ອງຢູ່ບ້ານນີ້ເນາະ. ແມ່ນ ແມ່ນ ຮູ້. ແຕ່ສົມມຸດວ່າມີຄົນຢາກລົມຢາກຈີບຫຍັງ ສາມາດຕິດຕໍ່ຫາໄດ້ທາງໃດນ້ອງ? ໃຊ້ເຟສໃຊ້ເບີຢູ່ບໍ່? ທຸກລະບົບ. ຮະ? ທຸກລະບົບ ເຈັບທີ່ເທີ. ໂອ້ ທຸກລະບົບ. ແມ່ນ. ມີເບີຢູ່ບໍ່? ເອົາ ອ່ະ ເບີແນວໃດ? ເບີວັອດແອັບເຈົ້າ ຈື່ຢູ່ບໍ່? ເບີໂທລະສັບເຂົາເຄີຍຫຼິ້ນ. ໂທລະສັບເຂົາ. ແມ່ນ. ອໍ ໂທລະສັບຜູ້ບ່າວຕິຊັ້ນ. ແມ່ນ ໂທລະສັບຜູ້ບ່າວອັນນີ້. ຄືພວກອ້າຍຢາກເລາະແຖວບ້ານນີ້ ຄືນ້ອງຢູ່ຄົນກັບບ້ານນີ້ ນ້ອງພາພວກອ້າຍໄປໄດ້ບໍ່? ຄືແຖວນີ້ແຫຼະ ພາໄປໄດ້ບໍ່? ໄດ້ ສົມມຸດພວກອ້າຍຢາກຖາມວ່ານີ້ ພາໄປໄດ້ບໍ່? ໄດ້. ຖາມນ້ອງເພິ່ນອາຍຸຈັກປີແລ້ວ? 14 ແມ່ນບໍ່? 14 ປີ. 14 ປີ. ຕົວຢ່າງມີຄົນສົນໃຈນີ້ ເປີດໃຈບໍ່? ໂສດຫຼືວ່າມີແຟນແລ້ວ? ໂສດບໍ່? ເອົາດີໆ ບໍ່ຫົວບໍ່ຍິ້ມນະ. ເອົາ ຕັ້ງໃຈ ບໍ່ ນ້ອງກໍເຂີນກ້ອງ. ແມ່ນບໍ່? ບໍ່ຖືກ ບໍ່ຖືກ. ມັນໜ້າຮັກເດ້ເນາະ ຍິ້ມກໍຄົນມີສະເໜ່ເດ້ເນາະ. ເຮືອນນ້ອງຢູ່ໃສ? ຢູ່ຫັ້ນບໍ່? ບໍ່ເຈັບຫູບໍ່? ສາຍຕາ. ໂທລະສັບໃຜນີ້? ໂທລະສັບໃຜ? ໂທລະສັບໝູ່. ໂທລະສັບໝູ່ນະ. ລູກສອດເດ້. ແມ່ນ ລູກສອດເກົາຫຼີ. ເອົາດີໆ ລູກສອດບໍ່? ເຈົ້າເປັນລູກສອດບໍ່? ແມ່ນ ແມ່ນ ແມ່ນ. ຂໍອະນຸຍາດຖາມເດີ ແມ່ເຈົ້າຄົນທາງນີ້ແມ່ນບໍ່? ແມ່ນ. ເອົາ ແລ້ວກໍພໍ່ເຈົ້າຄົນທາງໃດ? ຄົນສະຫວັນນະເຂດ. ໂອ້ ສະຫວັນນະເຂດ. ລູກສອດສະຫວັນນະເຂດເດ້ນະ. ດີເດ້ ລູກສອດສະຫວັນນະເຂດ ທ່າແຕ່ງ ໂອ້ຍ ແຕ່ວ່າ ໂອ້ຍ ເບົາຕູນຈອງເດ້ ຄັນວ່າເຈັບບໍ່ເອົາ. ນ້ອງຍັງນ້ອຍເລີຍ. ໂອ້ຍ ຈອງ ຄຳວ່າຈອງເນາະ ແມ່ນວ່າເອົາເນາະ ຈອງຄືວ່າຈອງ. ໃຫຍ່ໄວເດີ ໂດຍ ຢ່າໄປອະທິຖານ. ລາວໃຫຍ່ເດ້ນີ້ ລາວໃຫຍ່ເດ້ ອາຍຸ 14 ປີ 14 ປີ ອາຍຸ 14 ປີ ແຕ່ວ່າຢາກມີແຟນແມ່ນບໍ່? ຢາກບໍ່? ຢາກ ຢາກ. 14 ປີຢາກມີແຟນ. ຖາມ ຂໍອະນຸຍາດຖາມແດ່ ນ້ອງຊື່ຫຍັງ? ສາລີ. ຊື່ສາລີ. ອາຍຸ 14 ປີເດີ ອາຍຸ 14 ປີ ຢາກໄດ້ຜົວເພິ່ນວ່າ ຢາກໄດ້ບໍ່? ຢາກໄດ້ຜົວຫຼືຢາກໄດ້ແຟນ? ຢາກໄດ້ແຟນ ບໍ່ຢາກໄດ້ຜົວ. ບັດ ຢາກໄດ້ແຟນ. ເອົາ ຜົວເດ້ ບໍ່ຢາກໄດ້ຊະບໍ່? ຜົວນີ້ສະເປັກ ແບບສະເປັກນ້ອງປະມານອາຍຸຈັກປີ? ຄືຜູ້ຊາຍຫັ້ນນະ ແບບຢາກມັກລຸ້ນດຽວບໍ່ ຫຼືມັກລຸ້ນນ້ອງ ຫຼືມັກລຸ້ນອ້າຍ ຫຼືມັກລຸ້ນ ມັກລຸ້ນອ້າຍ ມັກລຸ້ນອ້າຍ. ໂອ້ ອ້າຍ ມີລຸ້ນແລ້ວຊັ້ນ. ສ່ຳຜູ້ອ້າຍນີ້ບໍ່? ແມ່ນ ແມ່ນ ແມ່ນ. ເອົາດີ ໆ ເບົາເຈັບເຖົ້າເດ້ ເບົາເຈັບ ເບົາຕູນເຖົ້າເດ້ ມັກບໍ່? ມັກ. ຄັນສ່ຳເຮົານີ້ມັນແມ່ນລຸ້ນອ້າຍແລ້ວເດ້ນີ້ ລຸ້ນລຸງ ລຸ້ນລຸງແລ້ວນີ້. ຂອບໃຈເດີນ້ອງເດີ ມີແຕ່ວ່າ ເອົາ ນ້ອງໄດ້ເຟສເຈົ້າ ເອົາເຟສກ່ອນ. ບໍ່ ບໍ່ ເຈັບທີ່ເທີ. ມີແຕ່ ແນວໃດກໍ? ທຸກລະບົບເຈັບທີ່ເທີ. ພາສາໄທບໍ່? ແມ່ນ. ທຸກ ທຸກລະບົບ ຈົບທີ່ເທີ. ໃສ່ ຂໍເບິ່ງແດ່ຊັ້ນ ເອົາໃຫ້ເບິ່ງແດ່ ເພື່ອຊິ ດຽວ ໂອເຄ ໂອເຄ ດຽວຫາກວ່າ FC ຄົນໃດຕ້ອງການເຟສນ້ອງ ດຽວບ່າວຈຽວຊິເອົາໃຫ້ເດີ ມີແຕ່ທັກພິເສດເລີຍ ທັກມາຂໍ. ໂອ້ ນ້ອງກຳລັງເປັນຕາແພງເດີ ຜູ້ໃດມາລົມມາຫຍັງກໍຢ່າຕົວະນ້ອງເດີ ກໍຢ່າສູ່ຕົວະນ້ອງໄດ໋ ນ້ອງກຳລັງເປັນຕາແພງຢູ່. ລ້ຽງງ່າຍຢູ່ບໍ່ເຈົ້າ? ທັກຫາບ່າວຈຽວໄດ້ເດີ. ມີແຈ່ວກິນແຈ່ວເນາະ. ແມ່ນ. ແຕ່ວ່າລ້ຽງງ່າຍຢູ່. ອັນນີ້ເຮືອນນ້ອງບໍ່? ແມ່ນໆ. ເຮືອນນ້ອງ. ຢູ່ຈັກຄົນນ້ອງ? ເກົ້າ. ຢູ່ເກົ້າຄົນເພິ່ນວ່າ. ປາດໂທ້. ໜ້າຮັກຢູ່ເດ້ ໜ້າຮັກ ໜ້າຮັກ ໜ້າຮັກ. ໂອເຄ ມີແຕ່ວ່າພວກອ້າຍຊິໄປກ່ອນເດີ. ໂດຍ. ຍັງຊິໄປຕໍ່ທາງພຸ້ນອີກ. ໂອເຄ ຂອບໃຈ ຂອບໃຈ. ໄດ້ຫຼາຍ ໆ. ດຽວນີ້ເຂົາກໍຮັບຈ້າງ ຮັບຈ້າງ ໄປ ໄປວັນເສົາອາທິດເຫັນມື້ນັ້ນ ໄປຮັບຈ້າງ. ວັນເທົ່າໃດ? ເຂົາຈ້າງວັນເທົ່າໃດ? ເຂົາຈ້າງວັນ ເຂົາຈ້າງເປັນໂລ ຕອນໄປເກັບກາເຟ. ໂອ້ ເກັບກາເຟເປັນໂລ. ຖ້າວ່າເຂົາຈ້າງນີ້ ຈ້າງເທື່ອນີ້ວັນເທົ່າໃດ? ເຂົາບໍ່ໄດ້ຈ້າງເປັນວັນນະ ແຖວນີ້ ບໍ່ໄດ້ຈ້າງ. ເກັບກາເຟນີ້ມີແຕ່ເປັນໂລເລີຍ ໄດ້ຫຼາຍເທົ່າໃດເຮົາກໍໄດ້ຕາມນັ້ນ. ດຽວນີ້ບໍ່ມີວຽກເລີຍເນາະ ຍາມນີ້? ບໍ່. ບໍ່ໄດ້ເສຍຫຍ້າເສຍໂຍງເນາະ ຍາມແລ້ງ. ບໍ່ໄດ້ຮັບຈ້າງພີ່ນ້ອງເນາະ ກໍເລີຍບໍ່ມີເງິນເລີຍ. ມີດິນດອນຕອນຫຍ້າຢູ່ບໍ່? ບໍ່ມີ. ບໍ່ມີເນາະ. ບໍ່ມີ. ເອົາ ບັດເຮືອນນີ້ ເຮືອນນ້ອງນີ້ໃຜ ດິນໃຜ? ດິນພໍ່ເຖົ້າ. ເຂົາໃຫ້ບໍ່? ເຂົາໃຫ້ເລີຍບໍ່ ຫຼືວ່າຢືມ? ຢືມໃຊ້ເນາະ. ໃຫ້ຢືມໃຊ້ເນາະ. ໃຫ້ຢູ່ຊື່ໆ. ໂອ້ ຖ້າມີດິນກໍໄປຢູ່ໃໝ່ເນາະ. ນ້ຳໃນເດ ໄປຕັກຢູ່ໃສເນາະ? ຕັກນ້ຳກິນໃສ? ຕັກເອົາ. ແມ່ນ. ກິນນ້ຳຫ້ວຍນີ້ບໍ່? ໂອ້ ຕ້ອງໄດ້ໄປຖ່າຍໃຫ້ເບິ່ງແລ້ວເນາະ ນ້ຳຫ້ວຍເນາະ ໂຕນ້ອງໃສ່ເນາະ. ຈັກໜ້ອຍນ້ອງພາໄປເດີ ເຫັນບໍ່? ບັດໄຟຟ້າເດ ໃຊ້ໄຟຟ້າໃຜ? ໃຊ້ຂອງເຂົາ. ຂອງເຂົາ ຂໍຫຍັງກໍຂໍເຂົາເນາະ. ບໍ່ມີເນາະ ບໍ່ຕີເດີ. ຄ່າໄຟກໍຂອງເຂົາບໍ່? ບັດນັ້ນໃຊ້ໃຫ້ເຂົາ ເຂົາກໍຊ່ອຍ ເຂົາກໍຊ່ອຍ. ໂອ້ ຊ່ອຍເຂົາ ໃຊ້ເດືອນ ເດືອນ ເປັນເດືອນຫັ້ນບໍ່? ພີ່ນ້ອງ ໄຟກໍບໍ່ມີເນາະ ບໍ່ມີຕັດ ເພິ່ນໃຊ້ໄຟເຂົາ ແຕ່ວ່າບັດຮອດເດືອນນະ ເພິ່ນກໍອອກ